ເອົາ ດິນແດນຣັດເຊຍພີ່ນ້ອງເອີຍ ເສັ້ນທາງເລນິນ. ຊິພາພີ່ນ້ອງມາຍ່າງຫຼິ້ນຊັດພີ່ນ້ອງເອີຍ ອາກາດໜາວໆ ເບິ່ງດູຄົນຣັດເຊຍເພິ່ນຊິໜາວບໍ່? ຄັນແມ່ນບໍ່ມີຄົນ ມີຜູ້ມີຄົນກໍຊິແມ່ນໜາວຄືກັນພີ່ນ້ອງເອີຍ. ເອົາ ສຳລັບຄລິບນີ້ເດີພີ່ນ້ອງເອີຍ ເມືອງຈິວເມນ ຄົນລາວອາໄສຢູ່ເດີ ເມືອງນີ້ພີ່ນ້ອງເອີຍ. ມື້ນີ້ກໍຖືວ່າມີເວລາແດ່ພີ່ນ້ອງເອີຍ ຊິມາຖ່າຍຄລິບເບິ່ງໃນເມືອງພີ່ນ້ອງເອີຍ. ສຳລັບບ້ານເພິ່ນຄືວ່າຈະເລີນໄວແທ້ເນາະແຖວນີ້ ເດືອນກ່ອນກໍຍັງຕຶກບໍ່ຫຼາຍປານນີ້ ເບິດແລ້ວໝົດແລ້ວພຸ້ນນະ. ຊົນນັ້ນຖືວ່າໄວແທ້ພີ່ນ້ອງ ປີນີ້ນະ ເຊື່ອໝັ້ນເພິ່ນການກໍ່ຕຶກ ຍາມໜາວຊິກໍຍັງໄດ້ພີ່ນ້ອງ. ເອົາ ຢູ່ຣັດເຊຍພີ່ນ້ອງ ໄປ ໜາວໆຊິ ເບິ່ງດູ ກະຕິດລົບ 20 ປາຍອົງສາ ຫາ 30 ພີ່ນ້ອງເອີຍ 28 29. ເບິ່ງຄວາມໜາວຢູ່ຣັດເຊຍ ບ້ານເພິ່ນຊິເປັນຈັ່ງໃດ ເພິ່ນຊິໜາວຄືພວກເຮົາບໍ່? ລອງສຳຜັດພີ່ນ້ອງເອີຍ ຈັກໜ້ອຍຊິໝົດໜາວແລ້ວເດ້ ໝົດເດືອນ 2 ນີ້ ໝົດເດືອນ 1 ຕໍ່ເດືອນ 2 ກໍຊິບໍ່ໜາວແຮງແລ້ວພີ່ນ້ອງເອີຍ ກໍຊິຄ່ອຍຮ້ອນໄປລະຢູ່ຣັດເຊຍ. ໃນຊ່ວງນີ້ກໍບ້ານເພິ່ນກໍຊິເປັນຈັ່ງຊີ້ລະພີ່ນ້ອງ ເພິ່ນກໍຊິມ້ຽນຫິມະອີ່ຫຍັງ. ຊີວິດຣັດເຊຍພີ່ນ້ອງເອີຍ ດິນແດນທີ່ນ້ອຍຄົນດອກທີ່ຈະໄດ້ມາສຳຜັດແບບໃນໆ ເລິກໆ ແບບນີ້ພີ່ນ້ອງເອີຍ. ສ່ວນຫຼາຍກໍຊິມີມາແຕ່ທ່ອງທ່ຽວ ຈະບໍ່ໄດ້ເຂົ້າມາເຫັນແບບເລິກໆ ແບບນີ້ພີ່ນ້ອງເອີຍ. ເອົາ ເມື່ອເຮົາຢູ່ນີ້ ເຮົາຊິຖ່າຍໃຫ້ພີ່ນ້ອງເບິ່ງທາງບ້ານເຮົາ. ສຳລັບຊີວິດຣັດເຊຍ ຄວາມໜາວສຸດຍອດພີ່ນ້ອງ ໜາວສຸດຍອດອີ່ຫຼີ. ດຽວຊິເບິ່ງໜ້າເຮົາເດີ ໜ້າເຄັ່ງໝົດແລ້ວນີ້ພີ່ນ້ອງເອີຍ. ເບິ່ງໜ້າຕາ ເອົາ ຖ້າເບິ່ງພີ່ນ້ອງ ໜ້າແດງໝົດແລ້ວນີ້. ດຽວຊິຍ່າງຈັກໜ້ອຍຈະຂາວພີ່ນ້ອງ ແລ້ວຊິພາພີ່ນ້ອງເບິ່ງບັນຍາກາດຢູ່ຣັດເຊຍພີ່ນ້ອງ ເພາະວ່າປະເທດຣັດເຊຍມັນຫຼາຍແນວພີ່ນ້ອງ ຕ້ອງໄດ້ຊອກຫາເບິ່ງວ່າຊິເປັນຈັ່ງໃດ ເພາະວ່າອາກາດມັນເຢັນແຮງພີ່ນ້ອງ ອາກາດໃນເມືອງນີ້ເດ້. ຖ້າຕອນນີ້ຍັງແມ່ນມີແສງຕາເວັນຢູ່. Здравствуйте. ເພິ່ນກໍເຮັດວຽກພີ່ນ້ອງ ດຽວເຮົາຊິຖ່າຍໃຫ້ເບິ່ງເດີພີ່ນ້ອງ. ນີ້ ເດືອນກ່ອນຕຶກນີ້ຍັງບໍ່ທັນແລ້ວເດ້ ຊັ້ນເທິງພີ່ນ້ອງເອີຍ. ແລ້ວໄວຂະໜາດ ຍາມໜາວເພິ່ນກໍເຮັດ ໃຊ້ຄົນບໍ່ຫຼາຍພີ່ນ້ອງ ພະນັກງານນະ ເພາະວ່າເຂົາເຈົ້າໃຊ້ເຄນເອົາພີ່ນ້ອງເອີຍ ແບບມັນຈະແບບທັນສະໄໝຫັ້ນແຫຼະພີ່ນ້ອງເອີຍ. ດຽວນີ້ມັນກໍທັນສະໄໝແລ້ວ ເຮັດຕຶກເຮັດຫຍັງກໍບໍ່ໄດ້ຊິໄປເທພື້ນເທຫຍັງຄືແຕ່ກີ້ລະ ມີແຕ່ກໍ່ຄານຕັ້ງເປັນໂຄງຮ່າງ ແລ້ວກໍເອົາຊີມັງມາວາງໆ ໃສ່ເລີຍແລ້ວ. ເອົາ ຣັດເຊຍພີ່ນ້ອງເດີ ສຳລັບໃນລະດູໜາວພີ່ນ້ອງເອີຍ ປະເທດເພິ່ນ ບ້ານເມືອງເພິ່ນ. ດຽວມື້ນີ້ຊິພາເລາະໃນເມືອງ ເບິ່ງໃນເມືອງບ້ານເພິ່ນພີ່ນ້ອງເອີຍ. ກວ້າງໃຫຍ່ໄພສານດິນແດນພີ່ນ້ອງເອີຍ. ຂະໜາດເມືອງນີ້ມັນຊິໃຫຍ່ກວ່າປະເທດເຮົາພຸ້ນບໍ ສຳລັບເມືອງນີ້ນະພີ່ນ້ອງ. ແຕ່ຜູ້ຄົນບໍ່ຫຼາຍພີ່ນ້ອງ ຣັດເຊຍນະ ຄົນຈະໜ້ອຍເດີ ແຕ່ດິນຫາກກວ້າງຂວາງພີ່ນ້ອງເອີຍ. ສຳລັບຕອນທີ່ເຮົາເຫັນແມ່ນຕອນຂີ່ລົດໄຟມາແຕ່ເມືອງອີລາກຸດພີ່ນ້ອງເອີຍ ເພາະວ່າ ປູ້ ນັ່ງລົດໄຟ 40 ປາຍຊົ່ວໂມງ ມື້ສອງມື້ພີ່ນ້ອງເອີຍ ສ່ວນຊິຮອດ. ແນມໄປໃສກໍມີແຕ່ປ່າແຕ່ພູ. ເອົາ ດຽວຊິຍ່າງເລາະຖ່າຍເບິ່ງພີ່ນ້ອງ ໄປທີ່ເສັ້ນທາງທີ່ເຮົາຍັງບໍ່ເຄີຍໄປເດີ. ຊ່ວງນີ້ກໍຄືວ່າງຽບເຫງົາຂະໜາດພີ່ນ້ອງ ບ້ານມັນກໍງຽບຂະໜາດພີ່ນ້ອງເອີຍ. ມັນໜາວນະພີ່ນ້ອງ ແອບງຽບສະຫງົບເລີຍຕອນນີ້ນະ ຣັດເຊຍກໍໄດ້. ດຽວເຮົາຊິຫາຍ່າງເດີພີ່ນ້ອງເດີ ຣັດເຊຍເດີ. ຊ່ວງໜ້າໜາວຊິຍັງບໍ່ໄດ້ມາພີ່ນ້ອງເອີຍ ຖືວ່າຣັດເຊຍບ້ານເພິ່ນເດີພີ່ນ້ອງເອີຍ. ອັນນີ້ກໍຖືວ່າອີກບ່ອນໜຶ່ງກຳລັງຢູ່ໃນໃຈກາງເມືອງພີ່ນ້ອງ ແບບ ແຕ່ຜູ້ຄົນບໍ່ມີພີ່ນ້ອງ ມື້ນີ້ມັນໜາວເນາະ. ເຮົາກໍຊິຍ່າງເບິດໜຶ່ງແລ້ວກໍໜາວ ແລ້ວກໍຊິເຂົ້າໄປຮ້ານພີ່ນ້ອງ. ພໍເຂົ້າໄປໃນເຮືອນໃນຕຶກກໍຊິອຸ່ນພີ່ນ້ອງເອີຍ. ຖ້າເຮົາຢູ່ໃນນອກກໍຊິຫຼາຍດົນ ກໍຊິໜາວແຮງເດ້ພີ່ນ້ອງເອີຍ. ສາວ ວຣັດເຊຍເຂົາເຈົ້າມັກແຕ່ງໂຕແບບ ແຕ່ງໜ້າແບບງາມໆຂະໜາດໃດພີ່ນ້ອງ. ຊ່ວງລະດູໄຕ້ໄຟບ້ານເຮົາ ຊິຍ່າງກັບພີ່ນ້ອງເອີຍ. ເອົາພີ່ນ້ອງ ອັນນີ້ກໍສຳລັບຕອນກາງຄືນ ອອກມາຍ່າງຫຼິ້ນໜ້ອຍໜຶ່ງພີ່ນ້ອງເອີຍ ແລ້ວກໍຖ່າຍໃຫ້ພີ່ນ້ອງເບິ່ງ. ມາແຕ່ເວັນກໍຈົນຄ່ຳພີ່ນ້ອງ. ອັນນີ້ກໍແມ່ນຕອນເຮົາກຳລັງຊິກັບບ້ານ ຖ່າຍໃຫ້ເບິ່ງພີ່ນ້ອງເອີຍ ຕອນກາງຄືນກັບມື້ເວັນ ເປັນຈັ່ງໃດຢູ່ຣັດເຊຍພີ່ນ້ອງ. ນີ້ກໍເປັນບ້ານເຮືອນລົດລາງພີ່ນ້ອງເອີຍ ນີ້ ຣັດເຊຍ ນັບບ້ານເພິ່ນພີ່ນ້ອງ. ອັນນີ້ນະ ມາຍ່າງຫຼິ້ນໜ້ອຍໜຶ່ງ ແລ້ວກໍຖ່າຍໃຫ້ເບິ່ງພີ່ນ້ອງເອີຍ. ເລາະຍ່າງຍາມມື້ພັກຮຽນ ວັນເສົາວັນທິດ. ເປັນຈັ່ງໃດພີ່ນ້ອງເອີຍ ສະພາບຊີວິດຣັດເຊຍ. ນີ້ກໍແມ່ນບ້ານເພິ່ນພີ່ນ້ອງເອີຍ ຖະໜົນເສັ້ນທາງລົດລາງບ້ານເພິ່ນ ຢູ່ບ້ານເພິ່ນໃຊ້ ສຳລັບສີ່ແຍກພີ່ນ້ອງເອີຍ. ສີ່ແຍກ ແຕ່ລະສີ່ແຍກກໍແຕກຕ່າງກັນ. ອັນນີ້ກໍເປັນສີ່ແຍກແຖວຊານເມືອງພີ່ນ້ອງ. ສີ່ແຍກຊານເມືອງກໍຊິປະມານນີ້ພີ່ນ້ອງ. ຢູ່ໃນເມືອງກໍຊິອ່າວງາມໜ້ອຍໜຶ່ງ ກໍຊິພັດທະນາ. ຖ້າທຽບໃສ່ບ້ານເຮົາກໍຊິວ່າຄ້າຍໆກັນແຖວໆນີ້ນະພີ່ນ້ອງເອີຍ. ເພາະວ່ານີ້ມັນບໍ່ແມ່ນເມືອງຫຼວງພີ່ນ້ອງເອີຍ. ຄັນເມືອງຫຼວງກໍຊິໃຫຍ່ໂຕງາມກວ່ານີ້ພີ່ນ້ອງເອີຍ ຣັດເຊຍ. ນີ້ກໍເປັນແຄ່ເມືອງຈູເມັນຂອງປະເທດຣັດເຊຍ ທີ່ຢູ່ໂຊນພາກກາງຂອງອາຊີບ້ານເຮົາພີ່ນ້ອງເອີຍ. ໂຊນນີ້ກໍອອກໄປອາຊີແລ້ວ. ໂຊນນີ້ນະກໍຫ່າງຈາກບ້ານເຮົາແຕ່ 2 ຊົ່ວໂມງໜຶ່ງພີ່ນ້ອງເອີຍ. ໜາວແຮງເດ້ພີ່ນ້ອງ ຢູ່ຣັດເຊຍມື້ນີ້ໜາວແຮງອີ່ຫຼີ. ມັນມີລົມພີ່ນ້ອງເອີຍ ມີລົມມື້ໃດແລ້ວແມ່ນໜາວຂະໜາດແຫຼະ. ນີ້ກໍເປັນບັນຍາກາດບ້ານເພິ່ນຍາມແລງ ຍາມຄ່ຳ ຕອນແລງເລີກວຽກເລີກງານ ກັບເຮືອນກັບຊານ. ເຢັນໜ້າເຢັນຕາຂະໜາດໃດ ຄັນລົມມາແນວນີ້. ເມືອງໜາວພີ່ນ້ອງ ພາຍ່າງເດີ. ອາກາດບ້ານເພິ່ນ ຄົນຢູ່ພີ້ຊິເຮັດຈັ່ງໃດ? ຊ່ວງລະດູໄຕ້ໄຟບ້ານເພິ່ນ ຊິຍ່າງກັບພີ່ນ້ອງເອີຍ. ນີ້ກໍເປັນບ້ານເພິ່ນຍາມແລງພີ່ນ້ອງເອີຍ. ແລ້ວບັນຍາກາດຍາມແລງຄືວ່າຄັກໆເດ້ພີ່ນ້ອງ ໄຟແສງສີຄືວ່າງາມເວີຍ ດອກໄຟກໍຄືວ່າແດງໆ ຄັກໄປອີກແບບພີ່ນ້ອງເອີຍ. ສຳລັບເມືອງນີ້ເນາະ ສາວຣັດເຊຍບໍ ໜ້າຕາສາວຣັດເຊຍກໍຊິເປັນປະມານນີ້ແຫຼະເນາະ ເມືອງນີ້. ລົດລາງບ້ານເພິ່ນ. ດຽວຖ້າຂ້າມໄຟແດງພີ່ນ້ອງ ກັບບ້ານ. ບ້ານເພິ່ນ ບ້ານເຂົາເຈົ້າຂີ່ລົດຖີບເກົ່າໆ ຊິໄດ໋ພີ່ນ້ອງ ຄັກຂະໜາດ ເອກະລັກຣັດເຊຍເນາະ. ບ້ານເຮົານີ້ບໍ່ມີແລ້ວ ເອົາໄປຂາຍໃຫ້ເລັກເສດໝົດລະ. ບ້ານເພິ່ນນີ້ຍັງເກັບຮັກສາຢູ່ ລົດຖີບເກົ່າໆ ຊິ.